ເຈົ້າ ສະບາຍດີ. ຫຼັງຈາກເຮົາບັນທຶກລົງໃນຄອມພິວເຕີແລ້ວ, ເຮົາຊິມາແນະນຳກ່ຽວກັບການບັນທຶກລົງໃນ OneDrive ເພື່ອເຮົາຈະສາມາດໄປເປີດໄດ້ໃນທຸກອຸປະກອນວ່າ ຖ້າມີແທັບເລັດ iPad iPhone Samsung ເຮົາກໍສາມາດໄປເປີດໄດ້ ໂດຍບໍ່ຕ້ອງຈຳເປັນທີ່ຈະມາເປີດຈາກຄອມພິວເຕີຂອງເຮົາເຄື່ອງດຽວ. ໄປເຄື່ອງອື່ນເຮົາກໍສາມາດເປີດໄດ້ ແຕ່ຖ້າເຮົາຕ້ອງໃຊ້ ເຮົາຕ້ອງບັນທຶກລົງໃນ OneDrive ເນາະ. ວິທີບັນທຶກລົງໃນ OneDrive ກໍຄືແບບດຽວກັນກັບບັນທຶກລົງໃນຄອມພິວເຕີ ໃຫ້ເຮົາເລືອກຄຳວ່າ File ຈາກນັ້ນເຮົາໄປທີ່ Save As ມັນຊິມີ OneDrive Personal ເຮົາກໍເລືອກ OneDrive Personal ເຮົາກໍເລືອກ ມັນຊິມີໂຟໂດໃຫ້ເຮົາເລືອກ ນີ້ ເຮົາເບົາໄປ. ອັນນີ້ຄືເຂົ້າໄປຜ່ານທາງອິນເຕີເນັດ ເຮົາຕ້ອງເຊື່ອມອິນເຕີເນັດໄວ້ ແລ້ວເຮົາຕ້ອງມີ Account ຕົວນີ້ ກໍຄືເຮົາເຂົ້າລົງທະບຽນເຂົ້າໃຊ້ງານ. ດຽວຕໍ່ໄປ ວິດີໂອຕໍ່ໄປເຮົາຈະບອກວິທີການລົງທະບຽນການໃຊ້ງານກ່ຽວກັບ OneDrive ອີກເທື່ອໜຶ່ງ. ນີ້ເຮົາມາບອກວິທີການບັນທຶກ ເພື່ອເປັນການສະເຕັບ. ອັນນີ້ໃນ OneDrive ຂອງເຮົາຊິມີຢູ່ນີ້ ຕົວນີ້ ອັນນີ້ຄືໂປຣແກຣມ OneDrive ເຮົາສາມາດບັນທຶກລົງໄດ້. ອັນນີ້ທີ່ໂປຣແກຣມຕົວນີ້ກໍຄືເຮົາໄດ້ບັນທຶກລົງໄປຫຼາຍໆຢ່າງແລ້ວ. ເຮົາລອງມາບັນທຶກໄວ້ເບິ່ງ. ຕົວນີ້ເຮົາຊິໃສ່ຊື່ວ່າ Marketing ເຊບ ມັນກໍຊິໂຫຼດຂໍ້ມູນທີ່ເຮົາເຊບນີ້ລົງໄປໄວ້ໃນເຊີບເວີຂອງ OneDrive ແລ້ວເຮົາຈະບໍ່ເປືອງພື້ນທີ່ໃນການເຊບຂໍ້ມູນວ່າຊັ້ນຊະ. ເຮົາກໍຊິພາກຂໍ້ມູນລົງໄປໃນຫັ້ນເປັນຟຣີເນາະ. ເຮົາຈະໄດ້ແນະນຳກ່ຽວກັບການບັນທຶກລົງໃນ OneDrive ແລ້ວເຮົາກໍຊິມາແນະນຳກ່ຽວກັບການເປີດອີກ ວ່າເຮົາເປີດມາໃຊ້ງານແນວໃດອີກ. ຕໍ່ໄປ ວິດີໂອຕໍ່ໄປເຮົາຈະໄດ້ເວົ້າກ່ຽວກັບການເປີດໃຊ້ງານ.